ບໍ່ ກະປອມບໍ່ນີ້? ປອມ ປອມນີ້ກະປ່ອຍເລີຍ ປ່ອຍແລ້ວ ແລ້ວບໍ່ໄດ້ ປອມແມງ ມຸມ. ເອົາໄປປ່ອຍເລີຍບໍ່ ກະປອມນີ້ນະ? ປ່ອຍແລ້ວ ມັນຈຳນີ້ມັນປ່ອຍຢູ່ປ່າແລ້ວ ປ່ອຍຢູ່ນ້ຳແລ້ວ. ອໍ ແລ້ວຮີດແລ້ວຫຍັງນີ້ນະ ປ່ອຍເນາະ. ເອີ ແມ່ນ ມັນປ່ອຍຫັ້ນນະ. ແມ່ນ. ອັນນີ້ຄືຫຍັງຊະ? ຜູກແຂນ ຜູກແຂນ ຜູກແຂນ. ແລ້ວແຕ່ປ່ອຍຕົວນີ້ຫັ້ນກໍຜູກແຂນ. ເພິ່ນບໍ່ສະບາຍ. ພັກຜ່ອນບໍ່ ພັກຜ່ອນ. ອໍ ເພິ່ນ ອໍ ເພິ່ນພັກຜ່ອນ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ. ມື້ນີ້ພີ່ນ້ອງເຮົາກໍຢູ່ທີ່ເຮືອນນ້ອງນ້ຳເນາະພີ່ນ້ອງເນາະ. ກໍເຂົ້າມາຫານ້ອງນ້ຳອີກຄືເກົ່າຄືເດີມເນາະພີ່ນ້ອງເນາະ. ໂອເຄພີ່ນ້ອງ ດຽວເຂົ້າໄປຫານ້ອງນ້ຳເພິ່ນກັນເລີຍເນາະ. ໄປພີ່ນ້ອງ ໂດຍ. ພີ່ນ້ອງເອີຍເນາະ ຊ່າງເພິ່ນບອກໄວ້ແລ້ວເມື່ອວານນີ້ວ່າຊ່າງເພິ່ນຢຸດພີ່ນ້ອງເອີຍເນາະ. ເພິ່ນບໍ່ໄດ້ເຂົ້າມາ ວັນນີ້ວັນຈັນກໍບໍ່ໄດ້ເຂົ້າມາ ວັນອັງຄານພຸ້ນພີ່ນ້ອງເອີຍເນາະ. ສະບາຍດີ. ສະບາຍດີ. ໄດ້ເຂົ້າຫຼິ້ນຢູທູບຢູ່ບໍ່? ຮູ້ຢູ່ບໍ່ຂ່າວ? ຮູ້ຂ່າວຢູ່ບໍ່? ຂໍອະນຸຍາດເດີ. ຍັງ. ບໍ່ໄດ້ຮູ້ຂ່າວ ບໍ່ໄດ້ຮູ້ເລື່ອງຮູ້ລາວບໍ່? ໂດຍ. ໂອ້ ບໍ່ມີສັນຍານ. ບໍ່ມີສັນຍານ. ໂດຍ. ຢູ່ບ້ານສະກີນີ້ສັນຍານຫາຍາກບໍ່ ໄລເອີຍ? ໂດຍ. ໂດຍ. ບໍ່ໄດ້ຮູ້ຂ່າວທາງບ້ານນ້ອງໄຊບໍ່? ເປັນຫຍັງ? ຫື? ເປັນຫຍັງ? ໂອ້ ໄຟໄໝ້. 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 ໄຟໄໝ້ ໝົດເລີຍ. ເຮືອນນ້ອງໄຊ ເຮືອນໂຕ ເຮືອນໃໝ່ນະ. ບໍ່ ເຮືອນເກົ່າ. ໂດຍ. ເປັນຮ້ານຂາຍເນາະ. ຮ້ານຂາຍເຄື່ອງນະສາວລາວ. ໄຟໄໝ້ເບິດເລີຍ. ໝົດເລີຍ. ເຂົ້າປະມານຕັນປາຍ. ເບົາເຫິງເວົ້າເມື່ອກີ້ນີ້ໄປ ເວົ້າບໍ່ໄດ້ໝົດ. ເບິດ ໄໝ້ເບິດເລີຍ. ຕູ້ແຊ່ກໍລຽບຮ້ອຍ. ອັນນັ້ນ ໄໝ້ມື້ຄືນນີ້ ອັນເຄື່ອງຫຍິບຜ້າກໍລຽບຮ້ອຍ ລົດຖີບນ້ອງໄຊກໍລຽບຮ້ອຍ. ໝົດເລີຍ. ເຫຼືອດຶງອອກທັນແຕ່ລົດຈັກທີ່ຫ້າງຄັນໜຶ່ງ. ໂດຍ. ລວກໄປເບິດ ຫັ້ນກໍຂີ່ບໍ່ໄດ້ຄືເກົ່າ. ອີຫຍັງພວກເກືອພວກຫຍັງກໍໝຸ່ນເບິດເລີຍພີ່ນ້ອງເນາະ. ແບບວ່າມູນລະຄ່າເກືອບ 100 ລ້ານ. ໝົດເລີຍ. ເບິດເລີຍ ສູນຫາຍໄປເລີຍໃນພິບຕາເລີຍ. ພີ່ນ້ອງເນາະ ຈົນບໍ່ມີອາລົມຊິເຮັດຫຍັງເລີຍ. ຖ້າເປັນເຈົ້າ ເຈົ້າຊິເຮັດແນວໃດນ້ອງນ້ຳ? ໄຫ້ເລີຍ. ໄຫ້ບໍ່? ໄຫ້. ຊັອກເລີຍເນາະ. ແມ່ນ ອີຫຍັງກໍໝົດ ອີຫຍັງກໍໝົດ ໄຫ້ ເລີຍ. ຫຍັງກໍເບິດເນາະ. ຊັອກລົງຄາທີ່ເລີຍນະພີ່ນ້ອງ ແບບວ່າຫາເງິນເພື່ອຊິໄດ້ແຕ່ລະກີບແຕ່ລະບາດເນາະ. ໃຊ້ເວລາແບບ ເປັນເທົ່າໃດປີ ເພື່ອຊິໄດ້ຊ່ຳນີ້. ເຮືອນອັນນັ້ນເຂົາເຈົ້າເຮັດຫຍັງຫັ້ນນ້ອງນ້ຳ? ເຮືອນສາວເພັດນະ. ເຂົາເຮັດຮີດ. ຮີດເປັນຫຍັງຄືເຮັດຮີດ? ຮີດເຂົາຜູກແຂນ. ຜູກແຂນແລ້ວເອົາຜົວບໍ່? ບໍ່. ຮະ? ຜູກຊື່ ເຂົາເຮັດ ຜູກຊື່ ໆ. ໂດຍ. ລາວເປັນຫຍັງຄືຜູກແຂນ? ຜູກຊື່ ຕອນອັນນັ້ນເຂົາຜູກ ແບບເຂົາເຮັດຮີດເຂົາຕອນເຂົາອັນນັ້ນ ເຂົາຜິດກັນຕອນນັ້ນເດ້. ໃຜຜິດ? ຕອນເຂົາຜິດກັນຕອນພວກໄທມາຕອນນັ້ນ. ອໍ ຄົນໄທມາຕອນນັ້ນຫັ້ນບໍ່? ແມ່ນ ຕອນນັ້ນຫັ້ນບໍ່? ເຂົາຜິດກັນກັບຄົນແຖວບ້ານນີ້. ຜິດກັບຄົນໃນບ້ານນີ້. ແມ່ນ. ແລ້ວກໍໄດ້ຜູກແຂນ. ໂດຍ. ຄິດວ່າລາວຝັນບໍ່ດີ ຍັງເຮັດຮີດຢູ່ລາວ. ຄືຖາມທາງແມ່ນະ ເມື່ອກີ້ນີ້ ຄືວ່າລາວຝັນບໍ່ດີບໍ່? ແມ່ໃຜ? ຈັກແມ່ຫຍັງ ໜ້າຈະເປັນແມ່ຂອງສາວເພັດນີ້ບໍ່ ຫຼືຈັ່ງໃດ? ລາວວ່າລາວຝັນບໍ່ດີ ແລ້ວຜູກແຂນໃຫ້. ບໍ່ ເຂົາເຮັດຮີດໂຕນັ້ນ. ອໍ ເຮັດຮີດທີ່ວ່າຕອນທີ່ວ່າຄົນໃນບ້ານເພິ່ນຜິດກັນຕອນນັ້ນຫັ້ນບໍ່? ແມ່ນ. ໂອ້ ຜິດຢູ່ໃນເຮືອນຂອງສາວເພັດເນາະ. ໂດຍ. ອໍ ເປັນເຈົ້າບໍ່ເປັນຄົນເຮັດຜູກໃຫ້ລາວ ຫຼືວ່າແນວໃດ? ລາວເຮັດເອົາເອງ. ແບບຄົນໃນບ້ານນີ້ບໍ່? ແບບເພິ່ນມາເສຍໝູເສຍໄກ່ໃຫ້ບໍ່? ແມ່ນ ຄົນໃນບ້ານ. ກໍຄືວ່າອັນເຮົາຄ້າຍໆຄືກັນກັບບ້ານເຮົາ ແບບວ່າຜິດຖຽງກັນເນາະ. ແບບວ່າເຂົາເຈົ້າຜິດ ເຂົາເຈົ້າກໍມາເຮັດໃຫ້ເນາະ. ແມ່ນ ກໍມາຍິນຍອມທາງນີ້ເນາະ ເພາະວ່າຜິດເດ້. ໂດຍ. ເຮັດເຮົາແບບວ່າເຮົາຄ້າຍໆວ່າເຮົາ ເຮັດໃຫ້ເຮົາເສຍຫາຍ. ເຮັດໃຫ້ເຮົາເສຍຫາຍ ມາຜິດຢູ່ເຮືອນເພິ່ນ ມາ ອາລະວາດ ຢູ່ເຮືອນເພິ່ນເນາະ ກໍ່ຄວາມບໍ່ສະຫງົບ ໂດຍ ກໍ່ຄວາມວຸ່ນວາຍຢູ່ເຮືອນ ຢູ່ຊານຂອງເພິ່ນເນາະ ກໍເລີຍມາຜູກແຂນໃຫ້ລາວ ໂດຍ ເຮັດເສຍເຄາະແລ້ວເນາະ ໂດຍ ຜູກແຂນໃຫ້ເນາະ. ເຈົ້າບໍ່ໄດ້ໄປບໍ່ນະ? ຫາກແຕ່ເມືອ ເຫັນລົດນ້າບ່າວມາເມືອ ແລ້ວກໍມາ ໂດຍ ເພິ່ນຜູກແລ້ວລະບໍ່? ຍັງ ເຂົາເຮັດອັນນັ້ນ ຍັງ ເຂົາແບບເຂົາຢາກໄລ່ ຍັງແບບເຂົາອັນນັ້ນຄວງເລີຍ ເຂົາ ແບບໃດ ແບບໃດ? ເພິ່ນເຮັດແບບ ຂ້ອຍບໍ່ຮູ້ ບໍ່ຮູ້ ໄລ່ແບບໃດ? ໄລ່ແບບໃດ? ຂ້ອຍບໍ່ຮູ້ພາສາລາວ ໂອ້ ພາສາລາວ ເວົ້າພາສາເຈົ້າດູ ແບບວ່າສົມມຸດວ່າຄືເພິ່ນມາໃນນີ້ນີ້ ທັງຜູ້ທີ່ເພິ່ນຜິດກັນຢູ່ໃນເຮືອນຂອງສາວເພັດນີ້ ເຫັນຂ້ອຍເວົ້າພາສາລາວເທິງ ສົມບ່າວຮູ້ບໍ່? ເອີ ເວົ້າໂລດ ຈະເວົ້າເບິ່ງດູ ຖ້າຂ້ອຍຮູ້ ເວົ້າອີ່ຫຼີບໍ່? ເອີ ເຮົາກໍເວົ້າອີ່ຫຼີແລ້ວ ຂ້ອຍກໍລາວເທິງໄດ໋ນີ້ ແບບເຂົາໄລ່ໜີຄວງນັ້ນ ເຂົາໄລ່ໜີ ໄລ່ໃຜໜີ? ແບບຄວງໃນບ້ານເຂົານັ້ນ ແບບເຂົາເຮັດຮີດເລີຍ ແບບໄລ່ສິ່ງແນວທີ່ບໍ່ດີອອກໃນເຮືອນໃນຊານ ແມ່ນ ອໍ ປະມານນັ້ນ ໄລ່ສິ່ງຊົ່ວຮ້າຍ ໄລ່ສິ່ງຊົ່ວຮ້າຍ ສິ່ງບໍ່ດີ ສິ່ງບໍ່ດີ ສິ່ງທີ່ວ່າຢູ່ໃນເຮືອນໃນຊານເນາະ ໂດຍ ອໍ ແບບນັ້ນ ແມ່ນ ອໍ ແນວທີ່ວ່າມັນຂວາງເນາະ ມັນຂວາງ ຄື ແນວທີ່ມັນຂັດມັນຂວາງ ແມ່ນໆ ມັນໄລ່ອອກໄປເນາະ ໃຫ້ມີແຕ່ແນວດີໆເຂົ້າມາບັດນີ້ ໂດຍ ສິ່ງປັດເປົ່າສິ່ງໄມ່ດີອອກໄປ ປະມານນັ້ນເນາະ ອໍ ແບບນັ້ນເນາະ ພາສາລາວເທິງວ່າແນວໃດ? ບໍ່ ພາສາລາວເທິງ ມາຕຸ້ຍກັນຄວງໄມ້ ຕຸ້ຍໃຫ້ເລືອຄວງໃສ່ດົງ ຮູ້ບໍ່? ຂ້ອຍເວົ້າພາສາລາວ ເອມູດນະ ອັນຕະບົນລາງກົນນະ ເອມູດນະ ອັນຕະບົນລາງກົນ ເນາະ ເພິ່ນກໍພາກັນແຊວໆຢູ່ພີ່ນ້ອງເນາະ ກໍເລີຍວ່າ ເອົ້າ ເພິ່ນເຮັດຫຍັງວະເນາະ ເພາະວ່າຢູ່ໃກ້ກັນກັບບ້ານດອງນ້ຳ ພີ່ນ້ອງເນາະ ເຮືອນນ້ອງເພັດເນາະ ຄືເພິ່ນຜິດກັນໃນນີ້ນີ້ ຄົນທາງບ້ານເພິ່ນຜິດໃນເຮືອນຂອງນ້ອງເພັດນີ້ ເພິ່ນຕ້ອງໄດ້ເສຍເງິນໃຫ້ທາງລາວບໍ່? ແມ່ນ ແມ່ນ 500,000 500,000 ກັບໂຕໜຶ່ງໝູ ໂຕໜຶ່ງ ໝູໂຕໜຶ່ງ ຄ້າຍໆວ່າ ມາທຳຂວັນນະເນາະ ມາທຳຂວັນໃຫ້ທາງສາວເພັດເພິ່ນ ເພາະວ່າມາຜິດກັນຢູ່ໃນເຮືອນລາວເນາະ ຜິດຖຽງກັນຢູ່ທາງເຮືອນສາວເພັດເພິ່ນ ກໍມາຍິນມາຍອມ ໄປເບິ່ງໄດ້ບໍ່? ເບິ່ງໄດ້ ໄດ້ບໍ່? ໄດ້ບໍ່? ໂດຍ ຕອນນີ້ເຂົາເຈົ້າຍັງເຮັດພິທີຢູ່ບໍ່? ແມ່ນ ຍັງບໍ່ທັນແລ້ວ ເພິ່ນບໍ່ໃຫ້ ບໍ່ ບໍ່ໄດ້ໃຫ້ເນາະ ມື້ເຊົ້ານີ້ບ່າວບຸນເຂົ້າມາ ເຫັນຢູ່ໃນຄລິບບ່າວບຸນ ຄິດວ່າເພິ່ນເຮັດຫຍັງແດ່ວະ ໂດຍ ເພິ່ນຊິມີແບບເຮັດແບບມີເຈ້ຍມີຫຍັງເນາະ ໂດຍ ເຫັນບໍ່? ມີເຈ້ຍມີຫຍັງເຮັດນະພີ່ນ້ອງເນາະ ພິທີນີ້ຄືແບບໃຫ້ໝໍບໍ່ມາເຮັດ ແມ່ນ ໝໍ ໝໍແຕ່ບ້ານບັງຄູນ ໝໍແຕ່ບ້ານບັງຄູນເພິ່ນບໍ່ມາ ໂດຍ ໂອ້ ໄປເບິ່ງນະປະ ເອົາແລ້ວກັນປະ ໄປບໍ່ນະ ໄປ ໄປປະ ໃຫ້ນ້ອງນ້ຳເພິ່ນພາໄປເບິ່ງພີ່ນ້ອງ ໄປພີ່ນ້ອງເນາະ ໄປເບິ່ງນຳກັນເນາະ ພຸ້ນພີ່ນ້ອງ ເຮືອນສາວເພັດຢູ່ຫັ້ນເນາະ ໃຫ້ນ້ອງນ້ຳພາໄປ ເຈົ້າຖິ່ນພີ່ນ້ອງເນາະ ຄົນມາຫຼາຍຢູ່ເດ້ພີ່ນ້ອງເນາະ ມື້ເຊົ້ານີ້ຫຼາຍ ເພິ່ນຫຼັ່ງມາແຊວໆ ມາສີ່ຫ້າຄົນໄປຈັກເນາະ ສີ່ຫ້າຄົນວ່າຊັ້ນ ສີ່ຫ້າຄົນຫຼາຍຕິ ປະມານ 10 ຄົນບໍ່ຈັກ ຂ້ອຍວ່າ 10 ຄົນ 10 ຄົນ 20 ຄົນບໍ່ຈັກ ໂອ້ ເຫັນອັນນີ້ເນາະ ໂອ້ ເຕັມຢູ່ເນາະ ເພິ່ງແລ້ວແລ້ວບໍ່? ບໍ່ຕິຢູ່ ຍັງ ຍັງ ໄປ ນ້ອງນ້ຳຂຶ້ນເນາະ ພີ່ນ້ອງເນາະ ໄປ ຂຶ້ນໄປເບິ່ງນຳກັນ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ໂອ້ ເນາະ ແລ້ວແລ້ວບໍ່? ແລ້ວແລ້ວບໍ່? ຍັງ ອໍ ສະບາຍດີເດີ ເຮັດແບບນີ້ ເຮັດພິທີແຕ່ງແກ້ ແມ່ນ ແຕ່ງແກ້ບູຊາຄືຢູ່ໃນບ້ານເຮົາ ອີຫຍັງອັນນີ້? ບໍ່ ກະປອມບໍ່ນີ້? ປອມ ປອມນີ້ກະປ່ອຍເລີຍ ປ່ອຍແລ້ວ ແລ້ວບໍ່ໄດ້ ປອມແມງ ເອົາໄປປ່ອຍເລີຍບໍ່ ກະປອມນີ້ນະ? ປ່ອຍແລ້ວ ມັນຈຳນີ້ມັນປ່ອຍຢູ່ປ່າແລ້ວ ອໍ ອໍ ແລ້ວຮີດແລ້ວຫຍັງນີ້ນະ ປ່ອຍເນາະ ເອີ ແມ່ນມັນປ່ອຍຫັ້ນນະ ແມ່ນ ອັນນີ້ຄືຫຍັງໃສ່ນະ? ຜູກແຂນ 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 ແຂນ ແລ້ວແຕ່ປ່ອຍຕົວນີ້ຫັ້ນກໍຜູກແຂນ ເພິ່ນບໍ່ສະບາຍ ພັກຜ່ອນບໍ່ ພັກຜ່ອນ ອໍ ເພິ່ນ ອໍ ໄວ້ ເມື່ອຍເນາະ ອັນນີ້ຄືນ້ຳເອົາໄວ້ອາບບໍ່? ຫ້ອງນ້ຳ ນ້ຳເອົາໄວ້ໃຫ້ເພິ່ນອາບບໍ່? ບໍ່ ນ້ຳຂ້ອຍເຮັດເອງນະ ມີກະປອມຕົວໜຶ່ງເນາະພີ່ນ້ອງ ເພິ່ນກໍຊິເອົາໄປປ່ອຍເພິ່ນ ແຂນເນາະ ເອົາຜູກແຂນ ອັນຢູ່ໃນຂວດນີ້ນະ ຫ້ອຍເງິນ ຫ້ອຍເງິນ ຫ້ອຍ ເພິ່ນຊິຫ້ອຍເງິນໃສ່ຫັ້ນ ອໍ ບໍ່ເຫຼືອ ເນາະ ນີ້ເນາະ ພິທີແຕ່ງແກ້ຢູ່ບ້ານເຮົາເນາະ ແຕ່ງແກ້ບູຊາຢູ່ບ້ານເຮົາ ແຕ່ວ່າ ອັນນັ້ນເນາະ ເອົາ ພີ່ນ້ອງເອີຍເນາະ ໂອ້ ກໍໃຊ້ເວລາດົນເພິ່ນວ່າເນາະ ໃຊ້ເວລາດົນບໍ່ນ້ອງນ້ຳ? ໂດຍ ດົນ ໂອ້ ຖ້າແຕ່ທຽນບໍ່? ໂອ້ ພີ່ນ້ອງເນາະ ມີຈົດຊື່ມ້ຽນບໍ່ນະ? ຈົດຊື່ມ້ຽນພ້ອມເນາະ ພີ່ນ້ອງເນາະ ລູກຊາຍສາວເພັດ ອັນນີ້ລູກຊາຍລາວ ໂດຍ ຈັກຄົນ ຈັກຄົນລູກລາວນີ້? ສາມ ສອງ ສາມ ບໍ່ໄດ້ມາ ຫາກແຕ່ມາມື້ເຊົ້ານີ້ ສາມຄົນບໍ່? ໂດຍ ໂອ້ ນີ້ຫຼ້າເລີຍບໍ່ນີ້ນະ? ໂອ້ ຫຼ້າກໍຍັງໃຫຍ່ເລີຍເນາະ ໂດຍ ອັນນີ້ເຮັດແລ້ວກໍເອົາໄປຖິ້ມເລີຍບໍ່ເງິນນີ້? ໂອ້ ຖິ້ມຢູ່ປ່າພຸ້ນເດ້ເນາະ ຢູ່ໃນນີ້ມີຫຍັງແດ່ ຢູ່ໃນກະໂທງນີ້? ມີ ບັກຍົມກໍມີເນາະ ບັກຍົມ ໝາ ກຸ້ງ ຫອຍ ປູ ປາ ຄົບໝົດເລີຍພີ່ນ້ອງເນາະ ໝາກມ່ວງ ໝາກມຽງກໍມີເນາະ ຄົບເລີຍ ເກົ້າຢ່າງນະເນາະ ຄືກັນແຫຼະກັບຝັ່ງຊຸມເຮົາພີ່ນ້ອງເອີຍເນາະ ຢູ່ລາວລຸ່ມເຮົາກໍຄືກັນນັ້ນແຫຼະເນາະ ອັນນີ້ຮີດຜູ້ໄທບໍ່ນີ້? ແມ່ນໆ ເພິ່ນນັ້ນກໍຜູ້ໄທເດ້ ເອົາຮີດຜູ້ໄທໝົດ ຮີດຜູ້ໄທ ແຕ່ເອົາຮີດຜູ້ໄທເນາະ ພີ່ນ້ອງເນາະ ໂອ້ ຝັ່ງນັ້ນຊິເປັນຝ່າຍຜູກແຂນ ແລ້ວກໍມີໄກ່ເນາະ ມີນ້ຳສົ້ມ ມີເຂົ້າສານ ອາຫານແຫ້ງເນາະ ພີ່ນ້ອງເນາະ ອັນນີ້ເຂົາເຈົ້າວ່າອັນ ອີຫຍັງ ຄືນ້ອງນ້ຳເພິ່ນເວົ້າແຫຼະພີ່ນ້ອງເນາະ ແຕ່ວ່າແບບວ່າມັນຊິຄືກັນບໍ່ກັບເຂດເຮົາຫັ້ນນະເນາະ ຕ່າງຢູ່ໃດ໋ພີ່ນ້ອງເອີຍເນາະ ມີໂຕະມີຫຍັງນະ ເພິ່ນເຮັດແບບເປັນໂຕະນັ່ງນະເດ້ ອັນນີ້ຄືຫຍັງອັນນີ້ນະ? ອັນນີ້ນະ ເດີ ແລະ ເພິ່ນກໍປະດອນປະອ່ອນເດີ ກ່ອນເດີ ໂຕະກັບສະພານະ ເຂົາອອກອັນນະ ເອົາລົງ ຄົນເນາະ ຄົນອອງໄປຫາກິນເນາະ ຄົນອອງ ຄົນອອງແບບ ອັນນີ້ມັນອັນເຮັດຊ້າງ ອັນນີ້ ເຮັດຊ້າງ ເຮັດມ້າ ອໍ ຊ້າງກັບມ້າບໍ່ນັ້ນ ອະໄລ ອະໄລ ອະໄລເຮົາ ອໍ ຊ້າງຫ້ອຍຄວາຍພັນນັ້ນເດ້ ມາຫຼາຍບ່ອນກໍເຫັນຫຼາຍເນາະພີ່ນ້ອງເນາະ ຄືແບບ ແຕ່ວ່າກະປອມນີ້ເນາະ ມັນຫາຍໃຈອອກຢູ່ບໍ່? ມັນ ອັນ ປະໄວ້ດົນ ຢ້ານເພິ່ນຫາຍໃຈບໍ່ອອກນະ. ເອີ ຄັນມັນດົນມັນຈັກໄວ້ ນີ້ ເຈົ້າຮູ້ແລ້ວ ສາວເພັດເນາະ ສະບາຍດີ ພີ່ນ້ອງເອີຍເນາະ ອັນນີ້ເຮັດ ໄປ ຖ້າແຕ່ທຽນເນາະ ຕອນນີ້ເນາະ. ຂໍອະນຸຍາດພວກອາຈານເນາະ ເຂົາວ່າທາງຕ່າງປະເທດ ເຂົາໄປຂາຍແລ້ວເນາະ ເຂົາວ່າ ຮືອນເລັກເຮືອນທຸກເຮືອນຍາກ ປັດໄຈເຄາະໄດ້ກິນ ຫຼາຍເປັນໃດກໍໄດ້ 5,000 5,000 ກ່ອນຢູ່ນີ້ ຢ້ານເຄາະກິນ ຊາວນາໃຫ້ຢູ່ດີມີແຮງ ໄມ້ເຈັບໄມ້ໄຂ້ໄມ້ຕາຍໄມ້ລົ້ມ ລູກເອີຍ ເງິນບາດເງິນແບງຫາເງິນໂດລາ ຫຼັງໄປຮອດເງິນດອນເຂົາກໍໃຫ້ເງິນໄທເຂົາມາຍື່ນ ນອນຫຼັບຝັນດີກາງຄືນກາງຄ່ຳ ໃຫ້ລ່ຳໃຫ້ລວຍໃຫ້ເງິນໃຫ້ຄຳ ບໍ່ແມ່ນເຮົາຢູ່ຂໍອາໄສຢູ່ນີ້ 5,000 ກໍໄດ້ ແສນກໍໄດ້ລະວ່າ ໃຫ້ເວັດ ກະເທີນເຈົ້າຄືນແລ້ວ ແລ້ວກໍໃຫ້ເຄາະເຮືອນຊານເຂົາໃຫ້ເວັດ. ບໍ່ຫຼາຍ. ໂອເຄ ອັນນີ້ຄື ປະແກນ ເງິນນ້ອຍ ເງິນຫຼາຍພັນ 2,000 ຫຍັງກໍໄດ້ ກໍປະ ເອົາໃສ່ໃນກະທົງນັ້ນເດ້ ແມ່ນໆ ເງິນເສຍເຄາະໃສ່ຫັ້ນໄປເລີຍ. ໃຫ້ເອົາໃສ່ກໍໄດ້ບໍ່? ເອົາໃຫ້ໃສ່ເບິດທຸກຄົນເລີຍບໍ່? ໄດ້ ໄດ້. ໃສ່ແຕ່ລາວນີ້ຕິ? ໃສ່ແຕ່ລາວນີ້ບໍ່? ຢາກຮູ້ນະ. ບໍ່ໃຫ້ບ່າວໃສ່ກໍໄດ້. ເອົາ ໂອ້ ບໍ່ເປັນຫຍັງຫັ້ນ ແບບດຽວ. ອ່ະ ບ່າວໃຫ້ ເອົາ ໃສ່ນຳກັນພີ່ນ້ອງເນາະ. ໃຫ້ມັນເປັນໄທມັນບາບ ຄວາມທຸກຄວາມຍາກ ຄວາມບາບ ຄວາມກຳ ຄວາມທຸກຄວາມຍາກ ຄວາມເຈັບຄວາມໄຂ້ຫາຍໄປເນາະ. ອ້າວ ໄປຕະຫຼອດປອດໄພ ເປັນຄູບາອາຈານເດີ ເປັນເຈົ້າເປັນນາຍ ຂໍອະນຸຍາດແມ່ອາຈານເອີຍ ນີ້ໄປທ່ຽວບ້ານເກົ່າເມືອງເຂົາ ດີໆ ເຮັດນາ 10 ລ້ານ 10 ປີ ເຮັດນາ ເທວະດາຈະມາຊ່ອຍ ບ້ານເລກທີ່ຈະມາລ່ວງ ເຈົ້າພະຍານາກຈະມາລຽບເບິ່ງກ່ອນ ໃຫ້ມັນເວັດໃຫ້ມັນບາບ ຄວາມເຄາະຄວາມເຂັນ ເລືອດເປັນ ເລືອດພະກິນ ກິນພະເກີດ ນາງອັນນີ້ ເອົາມາໄປກະບັງໄດ້ລູກຫຼານເອີຍ ຂໍອະນຸຍາດສາທຸຄົນຢືນ. ເນາະ ກະບັງໄມ້ ຫຍັງໄມ້ ໄມ້ ຊື່ເຮົາໄປໄມ້ ກະບັງໄມ້ ໄປກະບັງກະ ເຈີມອມແລ້ວມາ. ເອົາ ກຳລັງແປງຮ່າງບໍ່? ຊາຍຜູ້ຫຼ່ຽມ ປາກໄມ່ໄປ ໂອ້ຍ ວ່າທີ່ໄມ່ໄປໃຊ້ຫຼັກ ຄັນກໍມັນຕ້ອງ ສະໜຸກອີກ ຈັດນະ. ອັນນີ້ຄືເຮັດພິທີເດ້ນີ້ເນາະ. ຕັດນະ ນີ້ໃຫ້ພຽງໆ ຕົວນີ້ເຂົາຕັດ. ເຈົ້າຮຽນແລ້ວບໍ່ຮີດຄອງຂອງລາວອະ? ແລ້ວໄປລາບ ເຈົ້າຮຽນແລ້ວບໍ່ຮີດຄອງຂອງລາວອະ? ຍັງ ຍັງ ຍັງບໍ່ຮຽນຫວາ? ບໍ່ມີນະ ໄປຕ້ອງຕອບ ບໍ່ຕ້ອງຕອບ. ໄປພີ່ນ້ອງເອີຍເນາະ ພາເບິ່ງຄ່າວໆ ປະມານນີ້ເນາະ. ຂໍໂຕລົງແຫຼະພີ່ນ້ອງເອີຍເນາະ ໃຫ້ເພິ່ນເຮັດພິທີເພິ່ນກ່ອນເນາະ ເບິ່ງຄ່າວໆ ເນາະ ນ້ອງນ້ຳເນາະ ໄປເບິ່ງເຮືອນນ້ອງນ້ຳຕໍ່ກ່ອນ ໄປເດີ ເດີ ສາວເພັດເດີ ສະບາຍດີເດີເນາະ. ໄປໆໆ ລົງໄປກ່ອນພີ່ນ້ອງເນາະ. ພີ່ ຊາວບ້ານເພິ່ນກໍມານັ່ງເບິ່ງເນາະ ເພິ່ນເຮັດແຕ່ງແກ້ເນາະພີ່ນ້ອງເນາະ. ຄືກັນກັບເຂດບ້ານຊຸມເຮົາແຫຼະພີ່ນ້ອງເນາະ ແຕ່ງແກ້ ແຕ່ງແກ້ບູຊາເນາະ. ປະມານນີ້ເນາະ ນ້ຳເນາະ. ໂດຍ. ໄປພີ່ນ້ອງເອີຍເນາະ ພຸ້ນແຫຼະ ໄປເຮືອນ ເບິ່ງເຮືອນນ້ອງນ້ຳຈັກເລັກຈັກນ້ອຍ. ມື້ນີ້ຊ່າງຢຸດເດ້ພີ່ນ້ອງເອີຍເນາະ ຢຸດປະມານ 2 ມື້ເນາະ ນ້ອງນ້ຳເນາະ. ສະບາຍດີ. ວັນອັງຄານພຸ້ນເພິ່ນມາພີ່ນ້ອງເອີຍເນາະ ມາໃສ່ໄມ້ແປ້ນພາສາລາໄດ້ບາດເນາະ. ເພິ່ນເຮັດຫຍັງບໍ່ນ້ອງນ້ຳ? ເຂົາເຮັດຜິດ ເຮັດຜິດ ຍັງຖາມບໍ່ໄດ້ນະ. ນັ້ນ ຖາມຂ້ອຍເຮັດແຕ່ງແກ້ບູຊາ ເຮັດແຕ່ງແກ້ບູຊາ ຄືບ້ານເຮົາຫັ້ນແຫຼະ. ແມ່ນໆໆ ແຕ່ງແກ້ບູຊາເສຍເຄາະເນາະພີ່ນ້ອງເນາະ. ເສຍເຄາະເສຍເຂັນ ປັດເປົ່າສິ່ງບໍ່ດີພີ່ນ້ອງເອີຍເນາະ. ກໍມີຫຼາຍສິ່ງຫຼາຍຢ່າງແຫຼະພີ່ນ້ອງເນາະ. ເຮືອນນ້ອງນ້ຳເພິ່ນເຮັດ ວ້າວ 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 ເຮັດກິນຫຍັງ? ເຂົາຫຼິ້ນ ຈັກເຮັດກິນຫຍັງເນາະ ຢູ່ວ່າ ແມ່ນໆ. ອາກາດດີ ທຳຜັກກັນເລີຍເນາະ. ໄມ້ນີ້ພໍດີເລີຍນີ້ເນາະ ນ້ຳເນາະ. ໂດຍ. ໂອ້ ຄັກໆ. ພໍດີເປະເລີຍບໍ່? ອັນຕົວນີ້ເຫຼືອບໍ່ນີ້ນະ? ຂຶ້ນໄປເບິ່ງເທິງກ່ອນ. ບໍ່ໄດ້ເຫຼືອແລ້ວ ອັນນີ້ນີ້ເດ້ ນີ້ລາວນີ້ເດ້ ນີ້ ບໍ່ໄດ້ເຫຼືອໄດ້ ບ່າວໄລເອີຍ. ລືມແລ້ວ ຈັກໄມ້ຕົວໃດແລ້ວ ເຂົາກໍບອກ ຮູ້ແລ້ວນະ ບ່າວຮູ້ຢູ່. ໄປ ຂຶ້ນໄປໂລດເທິງນີ້ ນີ້ ໄມ້ນີ້ ແຖວນີ້ນີ້ຍັງຢູ່ນີ້ ລາວນີ້ ລາວບັນໄດນີ້ ລາວບັນໄດຈັບນີ້ ພີ່ນ້ອງເອີຍເນາະ. ໂອ້ ລູກຕິ່ງມາຮຽບຮ້ອຍແລ້ວເນາະ ລູກຕິ່ງໃຫຍ່. ເບິ່ງ ແປ້ນເຮືອນນ້ອງນ້ຳນີ້ ດຽວບໍ່ເຫັນພື້ນເດີ. ອັນນີ້ສາມບານເນາະ ສາມບານ ພີ່ນ້ອງເອີຍເນາະ. ຫ້ອງນ້ອງນ້ຳນີ້ພິເສດເນາະ ພິເສດສາມບານເລີຍໝ່ອງນີ້ເນາະ. ແລ້ວເບິດແລ້ວບໍ່ນີ້? ຮຽບຮ້ອຍບໍ່? ຈະແລ້ວແລ້ວ ຈະແລ້ວເນາະ. ໝ່ອງນີ້ກໍມີປະຕູເປີດປຶບ ໄວ້ຢູ່ນີ້ກໍໄດ້ເນາະ. ໂດຍ. ພໍ່ເຈົ້າຂຶ້ນມານອນເຝົ້າຢູ່ນີ້ເນາະ. ໂດຍ. ນີ້ປະໂລ່ງ ນີ້ເປັນສອງຫ້ອງ ແລ້ວກໍໂລ່ງເລີຍ. ຫ້ອງນ້ອງນ້ຳໄດ້ນີ້ ໝ່ອງນີ້ເນາະ. ສະຫຼຸບແລ້ວມີສອງຫ້ອງບໍ່? ອໍ ໂດຍ ຄັກດີ ສອງຫ້ອງເນາະ. ອໍ ໃນມຸມນີ້ຍັງບໍ່ໄດ້ອັນນັ້ນເນາະ ຍັງບໍ່ໄດ້ໃສ່ຕັດເລີຍໝ່ອງນີ້ເນາະ. ງາມອີ່ຫຼີເນາະ ຄັກເລີຍ ແໜ້ນແຮງອີ່ຫຼີເຮືອນລາວເນາະ. ດີໆ ຄວາຍດູ ບໍ່ໄດ້ ຄວາຍດູ. ໂອ້ ສັ່ນກໍຍັງທຳມະດາຢູ່ເດ້ນີ້ຫາ. ຮະ? ບໍ່ ມັນກໍປົກກະຕິຢູ່ສ່ຳນີ້ນະ ມັນບໍ່ໄດ້ແບບວ່າສັ່ນແຮງເກີນໄປນະ. ໂອ້ ໂອ້ ເຈົ້າລອງສັ່ນລະເບິ່ງດູນະ. ບໍ່ ແໜ້ນ ແໜ້ນຢູ່ ແໜ້ນຢູ່ ຍອມຮັບວ່າແໜ້ນຢູ່. ລົມມາສ່ຳໃດສ່ຳໜຶ່ງບໍ່ຢ້ານດອກເນາະ. ດຽວໃຫ້ທາງບ່າວນ້ອຍກັບອາຈານ ບໍ່ ຂ້ອຍກໍຊິໄປຄືກັນແຫຼະເນາະ ໃຫ້ບ່າວນ້ອຍລົມກັບນ້ອງເພິ່ນຊະເນາະ. ເພິ່ນມາໃໝ່ເດ້ ບ່າວນ້ອຍມາໃໝ່ເດ້ເນາະ. ໃຫ້ບ່າວນ້ອຍເວົ້າກັບນ້ອງນ້ຳເພິ່ນກ່ອນເນາະ ພີ່ນ້ອງເອີຍ. ເອົາ ສະບາຍດີເດີນ້ອງນ້ຳເດີ. ສະບາຍດີ. ໄປຊະພີ່ນ້ອງເອີຍເນາະ ກະເນາະ ຂໍໂຕແຫຼະ ມື້ນີ້ໄດ້ມາຢ້ຽມມາຢາມນ້ອງນ້ຳ ແລ້ວກະພໍດີນ້ອງນ້ຳພາໄປເບິ່ງອັນນ່າ ບ່ອນທີ່ວ່າເພິ່ນເສຍເຄາະເສຍຫຍັງຢູ່ເຮືອນສາວນ້ຳເພັດເພິ່ນ ພີ່ນ້ອງເນາະ. ທີ່ນີ້ເນາະ ກະບໍ່ໄດ້ເບິ່ງຈົນຈົບດອກພີ່ນ້ອງ ພໍດີວ່າຊຸມເຮົາກະຊິເດີນທາງແຫຼະພີ່ນ້ອງ ຊິໄປທາງໃໝ່ແຫຼະເນາະ. ໃຫ້ເບິ່ງຄ່າວໆ ມີແມ່ໝໍເນາະ ແມ່ໝໍ ໂດຍ ທີ່ວ່າມາເຮັດພິທີແຫຼະພີ່ນ້ອງ ຢູ່ໃນຫັ້ນນະ ເພິ່ນເຮັດພິທີອັນເສຍເຄາະໃຫ້ສາວນ້ຳເພັດເນາະ. ໂດຍ. ກັບເປັນຄວາມເຊື່ອຄືວ່າແຫຼະພີ່ນ້ອງເນາະ ເພິ່ນກະເຮັດແຕ່ງແກ້ພີ່ນ້ອງເນາະ ເສຍເຄາະເສຍເຂັນໄປເພິ່ນວ່າເນາະ. ກະເຮັດເພື່ອຄວາມສະບາຍໃຈເນາະ ພີ່ນ້ອງເອີຍເນາະ. ເພາະວ່າຄົນເຮົາເນາະ ກະເຮັດທຸກວິທີທາງຫັ້ນແຫຼະ ເວົ້າງ່າຍໆ ພີ່ນ້ອງເນາະ ເພື່ອໃຫ້ຊີວິດມັນດີຂຶ້ນວ່າຊັ້ນຊະເນາະ ພີ່ນ້ອງເນາະ. ຄືນ້ອງນ້ຳນີ້ກະເນາະ ພີ່ນ້ອງ ໄດ້ເຮືອນງາມເນາະ ກະຕ້ອງມີແນວບົນບານໄວ້ເນາະ. ບໍ່ໄດ້ມີດອກຫວາ? ບໍ່ໄດ້ບົນໄດ້ຫຍັງໄວ້ລະຫວາ? ຮະ? ເພິ່ນມີ ບໍ່ໄດ້ໄປບະຫຍັງບໍ່? ບໍ່. ບໍ່? ບໍ່. ບຸນຂອງເຈົ້າລ້ວນໆແທ້ເນາະ. ໂດຍ. ບໍ່ໄດ້ໄປບະ ບໍ່ໄດ້ໄປຊ້ຳ. ບໍ່? ໂດຍ. ຄິດວ່າໄປບະໄວ້ຢູ່ວັດນັ້ນວັດນີ້ ບໍ່ເນາະ. ຢູ່ຊື່ໆ ຢູ່ຊື່ ໆ. ຢູ່ຊື່ໆກໍໄດ້. ບໍ່ຮູ້ຄືກັນ. ຢູ່ຊື່ກໍໄດ້ ຄັນຊິໄດ້ເນາະ. ແມ່ນ. ບຸນເຮົາເນາະ. ໂດຍ. ອ້າວ ພີ່ນ້ອງເອີຍເນາະ ກໍຄືເນາະ ຜູ້ໃຫຍ່ໃຈດີເພິ່ນເຫັນນັ້ນແຫຼະເນາະ ເຫັນໃນຄວາມອີ່ຫຍັງຂອງນ້ອງນ້ຳເພິ່ນນີ້ແຫຼະ ພີ່ນ້ອງເນາະ. ເພິ່ນອີ່ຕົນສົງສານເນາະ ເຮືອນລາວກໍຄືທີ່ຮູ້ຫັ້ນແຫຼະເນາະ ເຮືອນເຊຕອນນັ້ນ ຕອນນີ້ບໍ່ໄດ້ເຮືອນເຊຈັກດິບາດນີ້ເນາະ ເຮືອນງາມເລີຍບາດນີ້ ຢ່າງໃຫຍ່ເລີຍພີ່ນ້ອງເນາະ. ໂອ້ໂຕ ຄັກ ເຮືອນເພິ່ນນີ້ງາມເຕະເຕັງເລີຍພີ່ນ້ອງເອີຍເນາະ. ໄປເດີນ້າບ່າວ ໄປເດີ ບັດນີ້ເດີ. ໂດຍ. ເນາະ ໄວ້ພໍ້ກັນໃໝ່ເດີນ້ອງນ້ຳເດີ. ໂດຍ. ຊ່າງເພິ່ນຢຸດພີ່ນ້ອງເນາະ ມາກໍມາອັບເດດໃຫ້ເບິ່ງນຳກັນນີ້ແຫຼະເນາະ ທາງເຮືອນນ້ອງນ້ຳເພິ່ນເນາະ. ມາກໍເພິ່ນຍັງເຫຼືອແຕ່ໝ່ອງນີ້ ເພິ່ນຍັງບໍ່ໄດ້ຕອກເນາະ ໄມ້ຕັດເພິ່ນພີ່ນ້ອງເອີຍເນາະ. ແຕ່ທາງນີ້ເພິ່ນເຮັດແລ້ວແຫຼະເນາະ ພີ່ນ້ອງເອີຍເນາະ. ມາມື້ໜ້າຄືເພິ່ນຊິແອ້ມເລີຍແຫຼະເນາະ ຄິດວ່າເນາະ. ເອົາ ຢູ່ດີມີແຮງນ້ອງນ້ຳ ໄວ້ພໍ້ກັນໃໝ່ເດີເນາະ. ສະບາຍດີ FC ທຸກຄົນເລີຍພີ່ນ້ອງເນາະ. ໂອເຄພີ່ນ້ອງ ຂອບຄຸນ FC ທຸກຄົນເລີຍທີ່ຕິດຕາມເດີພີ່ນ້ອງ. ໄວ້ພໍ້ກັນຄລິບໜ້າ ສຳລັບຄລິບນີ້ກ່າວຄຳວ່າ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງ.